ສະບາຍດີອີກຮອບ. ມື້ນີ້ສັ່ງປາແດກອ້າຍເພິ່ນ ອ້າຍໃຫຍ່ເພິ່ນເນາະ ມາກິນ ອ້າຍເພັດລາວຊາວເນາະ. ນີ້ ອັນນີ້ໂປຣດັກເພິ່ນເຮັດຢູ່ນີ້ເດີ ຢູ່ນີ້ເບາະ ຫຼືຢູ່ນີ້ແຫຼະ ແລ້ວແຕ່ເພິ່ນຊິໄປເປີດສາຂາສອງຢູ່ເມືອງລາວ ໄດ້ຍິນວ່າຊັ້ນ. ນ້ອງຊິ ເພິ່ນຊິມີຂວດນ້ອຍ ອັນນີ້ຄືຊິແມ່ນຂວດໃຫຍ່ເພິ່ນເນາະນີ້ເນາະ. ນ້ອງຄິດວ່າບາງຄົນເພິ່ນອາດຈະໄດ້ຊີມແລ້ວເນາະ. ອັນນີ້ນ້ອງຫາກໍສັ່ງເພິ່ນມາ ແລ້ວກໍຊິຖືໂອກາດຣີວິວ ໂນສະປອນເຊີເດີ ແຕ່ວ່າກໍຊິຣີວິວໃຫ້ເພິ່ນ. ສັ່ງມາຫັ້ນໄດ້ເກົ້າຂວດ ເກົ້າ ແປດ ເກົ້າຂວດ ຂວດໃຫຍ່ຫັ້ນຫ້າເນາະ ຂວດນ້ອຍສີ່. ຮອດແລ້ວເດີອ້າຍເດີ. ເພິ່ນສັ່ງ ຂວດນ້ອຍຫັ້ນບໍ່ແມ່ນ 80 ກວ່າຫຼຽນນີ້ແຫຼະ ຂວດໃຫຍ່ນີ້ 90 ປາຍແລ້ວ ລວມຄ່າຊິບປິງພ້ອມ. ຝາກສະໜັບສະໜູນອ້າຍເພິ່ນແດ່ເດີ. ມື້ໜ້ານ້ອງຊິມາຣີວິວ ຊີມໃຫ້ເບິ່ງວ່າເປັນຈັ່ງໃດ. ສ່ວນຫຼາຍນ້ອງກິນແຕ່ຂອງອ້າຍໃໝ່ເນາະ ແຕ່ກໍໂນສະປອນເຊີໝົດລະ. ລາວເຮັດລາວໃຊ້ ລາວຮ່ວມໃຈກັນສະໜັບສະໜູນກັນເນາະ. ຂໍຝາກສະໜັບສະໜູນເພິ່ນ ແລະເພິ່ນກໍຄືຊິມີເອັຟຊີຫຼາຍໆຄົນ ເພາະເພິ່ນເປັນນັກຮ້ອງເນາະ ຢູ່ບ້ານເພິ່ນພຸ້ນລະ. ແຕ່ວ່າເພິ່ນກໍເຄີຍມາໂຊໂຕຢູ່ພອດແລນນີ້ ແຕ່ວ່ານ້ອງຫັ້ນບໍ່ເຄີຍຮູ້ເພິ່ນດອກ ແຕ່ກີ້ນະ. ຫາກໍມາຮູ້ຈັກຕອນເພິ່ນເຮັດຣຽວ ເຮັດເຟສບຸກນີ້ລະ ກໍເລີຍຕິດຕາມອ້າຍເພິ່ນ. ເພິ່ນເປັນຢູທູບເບີພ້ອມ ເພິ່ນເປັນຄົນດັງເນາະ ນັກຮ້ອງນັ້ນ ເພງເພິ່ນກໍມ່ວນ ສຽງເພິ່ນກໍມ່ວນ. ຂໍໃຫ້ອ້າຍເຮັງໆປັງໆເດີ. ຂໍໃຫ້ຊື້ໄດ້ຂາຍໝານເນາະ. ແລ້ວອ້າຍເພິ່ນຊິ ໄດ້ຍິນວ່າເພິ່ນຊິໄປເປີດອີກສາຂາໜຶ່ງຢູ່ເມືອງລາວ ວ່າຊັ້ນ. ຖ້າເມືອເມືອງລາວໄປເຈີເພິ່ນກໍຊິໄປຣີວິວໂຮງງານປາແດກ ເພິ່ນຂໍໄປຣີວິວເດີ ເດີອ້າຍເດີ. ໂອເຄ ຂອບໃຈຫຼາຍໆ.